ຢາກເອົາເມຍໃໝ່ ຂ້ອຍຟ້ອນລຳວົງບໍ່ເປັນຈັ່ງຊີ້ນີ້ນະ. ເອົາ ຟ້ອນເລີຍ ຟ້ອນເລີຍ ບາດນີ້ເອົາທາງໃດກໍໄດ້ ກ່ຽວໄປທາງໃດກໍໄດ້ດອກ. ສະບາຍດີ ສະຫວັດດີພີ່ນ້ອງ ມື້ນີ້ຈະພາພີ່ນ້ອງມາຮັບຊົມບັນຍາກາດໃນງານແຕ່ງງານດອງ 2025 ຫຼື 2025 ເນາະ ພີ່ນ້ອງເນາະ ແດນລາວໃຕ້ເດີ. ເຂີຍພູວົງ ໄພສານໄຊເດີພີ່ນ້ອງ ສ້າງຄວາມປອງດອງໃນງານຂອງພວກເຮົາເດີພີ່ນ້ອງ. ສະນັ້ນຈະພາພີ່ນ້ອງມາຊົມບັນຍາກາດອ້ອມຂ້າງງານກ່ອນເນາະ. ສະນັ້ນຊາວບ້ານເຮົາກະປະມານນີ້ເດີພີ່ນ້ອງເນາະ. ບໍ່ວ່າທ່ານຍິງຫຼືທ່ານຊາຍ ກະຊ່ວຍກັນເນາະພີ່ນ້ອງເນາະ ຈັດແຕ່ງອາຫານການກິນເນາະ ກະເພື່ອໃຫ້ສຳເລັດໄປໂດຍໄວເນາະພີ່ນ້ອງເນາະ. ນີ້ຄືບັນຍາກາດບ້ານເຮົາກະປະມານນີ້ເດີພີ່ນ້ອງເນາະ ແບບບ້ານໆເຮົາເນາະ ແດນລາວໃຕ້ເດີພີ່ນ້ອງເນາະ. ສະນັ້ນຊາວບ້ານເຮົາກະທຸກໆຄົນເນາະ ບໍ່ວ່າງານໃດ ງານຈຸດໃດບ່ອນໃດກະຊ່ວຍກັນຄົນລະໄມ້ຄົນລະມືເນາະ ເພິ່ນວ່າຄວາມສາມັກຄີຄືຄວາມສຳເລັດ ເພິ່ນວ່າເນາະ. ເຫັນບໍ່ ກະມີການຊ່ວຍກັນເດີພີ່ນ້ອງ. ສະນັ້ນຄືວ່າເປັນໂອກາດດີເນາະ ໃນມື້ນີ້ກະເອົາມາຝາກໃຫ້ພີ່ນ້ອງໄດ້ຮັບຊົມບັນຍາກາດສະໄຕແບບບ້ານໆເຮົາເນາະ ເຫັນບໍ່ ການນຳໃຊ້ຄົກກະແບບພື້ນບ້ານເຮົາເດີພີ່ນ້ອງ ເຫັນບໍ່ ເປັນເອກະລັກສະເພາະຂອງເມືອງສານໄຊກະວ່າໄດ້ເດີພີ່ນ້ອງເນາະ. ນີ້ຄືບັນຍາກາດງານແຕ່ງຂອງເຜົ່າອາລັກເນາະ ພີ່ນ້ອງເນາະ ແດນລາວໃຕ້ເດີ ເຫັນບໍ່ ພີ່ນ້ອງເຮົາກະມີຄວາມສາມັກຄີເປັນສິ່ງທີ່ດີເລີດນະເນາະ. ສະນັ້ນຫຼັງການປຸງແຕ່ງອາຫານເປັນທີ່ສຳເລັດແລ້ວ ກະຕ້ອງໄດ້ມີການກິນເນາະ ຫຼືວ່າຮັບປະທານອາຫານເພື່ອອຸ່ນທ້ອງເນາະ ເພື່ອວ່າກະກຽມງານແຕ່ງຂອງພວກເຮົານີ້ໃນຖັດໄປເນາະ ພີ່ນ້ອງເນາະ. ນີ້ກໍຄືບັນຍາກາດມຸມມອງໜຶ່ງຂອງຊາວບ້ານເຮົາເດີພີ່ນ້ອງ ມາຝາກໃຫ້ທຸກໆທ່ານເບິ່ງຮັບຊົມເນາະ. ສະນັ້ນແຕ່ລະຈຸດແຕ່ລະບ່ອນຈະມີຄວາມແຕກຕ່າງກັນເດີພີ່ນ້ອງ. ກະນີ້ຄືເອກະລັກສະເພາະຂອງບ້ານເຮົາກໍວ່າໄດ້ເດີ. ເອົາມາເບິ່ງຈຸດນີ້ກໍຄືການເຮັດເຂົ້າແປະແຊບໆ ເຂົ້າແປະເຫັນບໍ່ພີ່ນ້ອງ ກໍເຫັນເນາະ. ຖືວ່າເປັນເອກະລັກຂອງບ້ານເຮົາກໍວ່າໄດ້ເດ້. ທຸກໆງານຕ້ອງມີເຂົ້າແປະເນາະພີ່ນ້ອງເນາະ. ຜູ້ໃດບໍ່ເຄີຍທານບໍ່ເຄີຍກິນກໍແວ່ສານໄຊໄດ້ເດີພີ່ນ້ອງ. ເຂົ້າແປະນີ້ຄັນໃສ່ໝາກແຄແລ້ວ ໂອ້ຍ ແຊບສຸດຍອດເດ້ພີ່ນ້ອງ ຫາໃສ່ບໍ່ໄດ້ເດ້. ລອງມາຊີມກັນເດີ ມາຊີມເດີພີ່ນ້ອງເນາະ ແດນລາວໃຕ້ເດີ. ນີ້ແມ່ນການເຮັດຂອງກິນ ອາຫານການກິນຂອງແບບບ້ານໆເຮົາເນາະພີ່ນ້ອງເນາະ. ເຫັນບໍ່ ກະນຳໃຊ້ແບບບ້ານໆເຮົາເດ້ ລັກສະນະພື້ນບ້ານ. ຕໍ່ໄປມາເບິ່ງໃນງານເນາະພີ່ນ້ອງເນາະ ເຫັນບໍ່ ອັນນີ້ຄືການຕ້ອນຮັບຂອງເຈົ້າພາບເພິ່ນເດີ. ບັນຍາກາດເນາະ ທາງເຈົ້າພາບເພິ່ນ ເຫັນບໍ່ ມາເບິ່ງບ່າວສາວເພິ່ນກ່ອນ. ໂອ້ ມີແຕ່ຜູ້ຈົບໆງາມໆເນາະພີ່ນ້ອງ ເຫັນບໍ່ ໂອ້ ບ່າວສາວກະທັງສວຍທັງຫຼໍ່ງາມເນາະພີ່ນ້ອງເນາະ. ສະນັ້ນກະຂໍສະແດງຄວາມຍິນດີກັບຄູ່ສົມລົດໃໝ່ເພິ່ນເດີ. ຂໍໃຫ້ຄອບຄົວຈົ່ງມີແຕ່ຄວາມສຸກເດີ ສ້າງຄອບຄົວໃຫ້ມີຄວາມເຂັ້ມແຂງ ສ້າງຄອບຄົວໃຫ້ມີຄວາມສະຫງົບເນາະ ສ້າງບ້ານສ້າງເມືອງໃຫ້ມີຄວາມເຂັ້ມແຂງ. ທີ່ຜ່ານໄປນັ້ນກໍແມ່ນບັນຍາກາດໃຫ້ພີ່ນ້ອງມາຮັບຊົມນະ ອັນນັ້ນກໍເປັນພຽງສ່ວນໜຶ່ງເດີພີ່ນ້ອງເນາະ ໃນງານຂອງພວກເຮົາເນາະ. ຕໍ່ໄປແມ່ນເຮົາຈະມາຮັບຟັງຄຳໂອ້ລົມຂອງ ທ່ານອາວຸໂສເພິ່ນເນາະ ເພິ່ນຕໍ່ງານຂອງພວກເຮົາເນາະ ໃນມື້ນີ້ເນາະ ພີ່ນ້ອງເນາະ. ຮັລໂຫຼ ຂໍອະນຸຍາດ ກ່ອນອື່ນຂໍສະແດງຄວາມເຄົາລົບນັບຖືເປັນຢ່າງສູງ ເຖົ້າແກ່ເຈົ້າຂຸນລຸງຕ້າ ເຈົ້າຂອງຄຳສອງພາຍ ພະໄພເດຊະສາຍ ພີ່ນ້ອງ ແລະ ແຂກທີ່ມີກຽດທີ່ນັບຖືແລະຮັກແພງທັງຫຼາຍ. ຂ້າພະເຈົ້າໃນນາມຕາງໜ້າເຈົ້າພາບທັງສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ຍິນດີຕ້ອນຮັບທ່ານພີ່ນ້ອງ ກໍຄືແຂກທີ່ມີກຽດ ທີ່ໄດ້ສະຫຼະເວລາອັນມີຄຸນຄ່າ ມາຮ່ວມ ມາອົບອຸ່ນ ແລະ ເປັນສິລິມົງຄົນໃຫ້ແກ່ງານຂອງພວກຂ້າພະເຈົ້າໃນມື້ນີ້. ຄືບັນດາທ່ານພີ່ນ້ອງໄດ້ຮັບຮູ້ແລ້ວ ພີ່ນ້ອງໄດ້ຮັບຮູ້ແລ້ວ ຄືແຂກທີ່ມີກຽດ ວ່າງານມື້ນີ້ໄດ້ເກີດຂຶ້ນ ກໍເນື່ອງຈາກວ່າລູກຫຼານຂອງຂ້າພະເຈົ້າທັງສອງ ຄືເຖົ້າໃຫຍ່ສະຫວັນ ດວງກອນຕູມ ບ້ານພູຍາງ ເມືອງພະວົງ ແຂວງອັດຕະປື ເປັນລູກ ແລະ ຫຼານຊາຍ ແລະ ນາງສີສະໝອນ ວິໄລແສງ ບ້ານດັງຫຽບ ເມືອງສານໄຊ ແຂວງອັດຕະປື ເປັນລູກ ແລະ ຫຼານສາວ. ຫຼານທັງສອງນີ້ໄດ້ມີຄວາມຮັກມັກກັນເວລາດົນນານພໍສົມຄວນ ແລະ ບວກກັບຄວາມເຫັນດີເຫັນພ້ອມ ເປັນພໍ່ເປັນແມ່ ຍາດຕິພີ່ນ້ອງທັງສອງກັນສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ຈະເຮັດໃຫ້ງານມື້ນີ້ໄດ້ຈັດຂຶ້ນຢ່າງເປັນທາງການ ທີ່ບ້ານດັງຫຽບ ເມືອງສານໄຊ ແຂວງອັດຕະປື. ແລະ ງານນີ້ຈຶ່ງດຳເນີນໄປດ້ວຍຮູບການບາສີສູ່ຂວັນ ແລະ ຜູກແຂນ ເພື່ອເປັນສິລິມົງຄົນໃຫ້ແກ່ລູກຫຼານຂອງຂ້າພະເຈົ້າທັງສອງ ດຳເນີນໄປຕາມຮີດຄອງປະເພນີ ແລະ ລະບຽບກົດໝາຍສ້າງຄອບຄົວ. ດັ່ງນັ້ນ ພວກຂ້າພະເຈົ້າທີ່ມາຢືນໃນທີ່ນີ້ ແມ່ນເຖົ້າແກ່ເຈົ້າຂຸນລຸງຕ້າ ກໍເປັນພໍ່ເປັນແມ່ ເປັນຍາດຕິພີ່ນ້ອງນີ້ ກໍເປັນສັກຂີພະຍານໃຫ້ແກ່ລູກຫຼານທັງສອງ. ຖືວ່າຮອດເວລານີ້ ຈຸດນີ້ ຫຼານທັງສອງນີ້ຖືວ່າສະຫຼະເປັນໂສດ ສະຫຼະເປັນໂສດແລ້ວ ແລະ ມາເອົາກັນເປັນຜົວເປັນເມຍ ເປັນຜົວໜຶ່ງເມຍດຽວ ຜົວແກ້ວເມຍທິບແລ້ວ ນັບເວລານີ້ເປັນຕົ້ນໄປ. ດັ່ງນັ້ນ ພວກຂ້າພະເຈົ້າໃນນາມທີ່ວ່າຜູ້ເປັນພໍ່ເປັນແມ່ ຍາດຕິພີ່ນ້ອງ ກໍມີຄວາມຮູ້ສຶກວ່າດີໃຈຫຼາຍ ຕໍ່ລູກຫຼານທີ່ມີຄວາມຮັກ ແລະ ພ້ອມກັນເອົາກັນເປັນຜົວເປັນເມຍ ແລະ ສ້າງຄອບຄົວຖືກຕ້ອງຕາມຮີດຄອງປະເພນີ ແລະ ລະບຽບກົດໝາຍສ້າງຄອບຄົວນີ້. ມີແຕ່ບອກຂ້າພະເຈົ້າຄິດວ່າ ໃນນາມຜູ້ເປັນເຖົ້າແກ່ເປັນພໍ່ເປັນແມ່ນີ້ ກໍຂໍຮຽກຮ້ອງໃຫ້ລູກຫຼານທັງສອງ ເອົາກັນເປັນຜົວເປັນເມຍແລ້ວ ຢາກໃຫ້ລູກຫຼານນີ້ສາມັກຄີຮັກແພງກັນຕະຫຼອດໄປ ແລະ ພ້ອມກັນພັດທະນາຄອບຄົວໃຫ້ມີຄວາມກ້າວໜ້າ ມີຄວາມສຸກໃນຊີວິດຂອງລູກຂອງຫຼານ ແລະ ຄັ້ງຕໍ່ໆໄປ. ຢາກໃຫ້ແນວນັ້ນ. ແຕ່ແນ່ນອນວ່າການສ້າງຄອບຄົວກໍຫຼີກລ່ຽງບໍ່ໄດ້ ບັນຫາບາງຄັ້ງຄາວທີ່ອາດຈະບໍ່ເຂົ້າໃຈກັນ ທາງດ້ານທັດສະນະ ການປາກການເວົ້າ ຫຼື ການພັດທະນາຂອງຄອບຄົວຫັ້ນ ແລ້ວກໍຢາກໃຫ້ ທີ່ຜ່ານໄປນັ້ນກໍແມ່ນຄຳໂອ້ລົມຂອງອາວຸໂສ ເພິ່ນເນັ້ນໃສ່ຄູ່ສົມລົດໃໝ່ເນາະ ຊິເຮັດແນວໃດໃຫ້ຄອບຄົວມີຄວາມສະຫງົບເນາະ ຊິເຮັດແນວໃດໃຫ້ຄອບຄົວມີຄວາມເຂັ້ມແຂງ ຊິເຮັດແນວໃດໃຫ້ບ້ານເມືອງເຮົາມີຄວາມສະຫງົບເນາະ. ເຮົາຕ້ອງມີຄວາມຮັກແພງ ມີຄວາມສາມັກຄີເນາະ ພີ່ນ້ອງເນາະ ເປັນສິ່ງທີ່ດີເລີດເນາະ ແລະ ໄດ້ເນັ້ນໃຫ້ລະຫວ່າງບ່າວສາວ ບໍ່ວ່າທັງຝ່າຍຍິງ ແລະ ຝ່າຍຊາຍເນາະ ກະສົ່ງເສີມລູກຫຼານເຮົາ ຫຼືວ່າເບິ່ງແຍງລູກຫຼານເຮົາເນາະ ອັນໃດເປັນສິ່ງທີ່ດີກໍຄອຍບອກສອນໃຫ້ເຂົາເຈົ້າເປັນຄົນດີໃນສັງຄົມ ເປັນແບບຢ່າງທີ່ດີໃນສັງຄົມເຮົາເນາະ ພີ່ນ້ອງເນາະ. ອັນນັ້ນກໍແມ່ນບັນຍາກາດໂດຍລວມໆໃນງານເນາະ ໃນງານຂອງພວກເຮົາເນາະ ກໍຄຳໂອ້ລົມຂອງທ່ານ ກໍເປັນສິ່ງທີ່ມີຄວາມດີທີ່ສຸດເນາະ ໃນງານໃນມື້ນີ້ເນາະ ພີ່ນ້ອງເນາະ. ຕໍ່ໄປເຮົາຈະມາຮັບຊົມກ່ຽວກັບການຟ້ອນລຳວົງຂອງບ່າວສາວເພິ່ນເດີ ພີ່ນ້ອງເນາະ. ບໍ່ຢາກເອົາເມຍໃໝ່ມາຟ້ອນລຳວົງ ບໍ່ເປັນຈັ່ງຊີ້ເດ້. ເອົາຟ້ອນເລີຍ ຟ້ອນເລີຍ ບາດນີ້ເອົາທາງໃດກໍໄດ້ ກ່ຽວໄປທາງໃດກໍໄດ້ເນາະ. ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜູ້ ກ່ຽວໄວ້ກ່ອນ ກ່ຽວໄວ້ກ່ອນກໍດີຄືກັນ. ຈົ່ງເປັນຜົວທີ່ເມຍແກ້ວ ແນ່ແລ້ວພົບຄວາມສຸກສັນ ແມ່ນຍາມຫ່າງຫາ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນ ຜົວດຽວເມຍດຽວ. ຂອບໃຈນຳຄູ່ສົມລົດໃໝ່ໄປເນາະ ທີ່ໄດ້ໃຫ້ກຽດມາຕາມງາມຮຽບຮ້ອຍ. ເອົາມາເປັນກ່ອນເດີ ແຕ່ວ່າເຈົ້າສາວມາໜ້າເວທີເປັນກ່ອນ. ສະນັ້ນກະຖັດໄປເຮົາຈະຊົມບັນຍາກາດການຟ້ອນຂອງທັງຝ່າຍຍິງ ຝ່າຍຊາຍ ແລະ ທຸກໆທ່ານທີ່ເຂົ້າມາໃນງານໃນມື້ນີ້ເນາະ. ກໍຢ່າງຄຶກຄື້ນເດີພີ່ນ້ອງເນາະ ພ້ອມກັບວ່າມີຂອງກິນເລັກໆນ້ອຍໆເນາະ ເປັນຕົ້ນແມ່ນເຫຼົ້າເບຍ ເຫຼົ້າໄຫ ແຊບໆ ພີ່ນ້ອງເນາະ ເອກະລັກຂອງບ້ານເຮົາເນາະ ຕ້ອງມີເນາະພີ່ນ້ອງ ເຫຼົ້າໄຫ ບ່າວເຫຼົ້າໄຫເດີພີ່ນ້ອງ ເຄີຍດູດບໍ່ ເຫຼົ້າຕາໜຽນ ແຊບເດ້ພີ່ນ້ອງເນາະ ລອງມາຊີມເດີພີ່ນ້ອງເນາະ.